ຢາກໃຫ້ເບິ່ງຄລິບນີ້ນະ ຄືຄົນຂະເໝນນີ້ໄປອັນງານຢູ່ຕ່າງປະເທດນະ ຕາມເບິ່ງອະ ງານຕ່າງປະເທດເນາະ. ນີ້ໆ ໃຫ້ເບິ່ງ ໜ້າຊິຢູ່ຝຣັ່ງ ເຢຍລະມັນ ເຢຍລະມັນເນາະເພື່ອນເນາະ. ຢູໂຣບ ຢູໂຣບເນາະ. ຄົນລາວບໍ່ນີ້? ຄົນຂະເໝນ. ຂະເໝນບໍ່ນີ້? ໂອ້ຍ ຄືໃສ່ຜ້າສິ້ນ. ຄົນລາວຍັງໄປຈັບຊົງຊາດຂະເໝນ. ບໍ່ ນັ້ນແຫຼະ ເຮົາຍັງວ່າ. ແມ່ນ ຄືງານອີ່ຫຍັງຈັກຢ່າງ ມັນພູມໃຈໃດກໍໄດ້ຈັບຊົງຊາດນະ. ຈັບຊົງຊາດຫຍັງວ່າຫຍັງມານີ້? ບໍ່ໄດ້ຮັບລາງວັນຫຍັງເລີຍອະ. ມັນອາດຈະຊົງຊາດຂະເໝນໄດ້ມາຢູ່ໃນເວທີທີ່ມັນຖືກຕ້ອງ ທີ່ບໍ່ແມ່ນການປະທ້ວງ. ໂອ້ ມັນເລີຍພູມໃຈເພິ່ນ. ປົກກະຕິຊົງຊາດຂະເໝນນີ້ ຢູ່ແຕ່ພາກັນໄປປະທ້ວງກັນເອງອະ ພາໄປປະທ້ວງ ເອົາໄປຊູເອງ. ແຕ່ອັນນີ້ມັນແປວ່າໄດ້ຊູໃນບົນ ຊິວ່າແຄັດວອກຫຍັງກໍບໍ່ແມ່ນນະ ເປັນແບບວ່າຖະໜົນນັ້ນແຫຼະນະ. ໜ້າຈະມີງານສັກຢ່າງ ແຕ່ວ່າມັນໜ້າຈະຊູບົນຄວາມທີ່ທຸກຄົນແບບວ່າເຕັມໃຈເບິ່ງ ເຕັມໃຈເຊຍເພື່ອນເນາະ. ມັນຕ້ອງເປັນງານສັກຢ່າງນະ ມັນເລີຍວ່າດີໃຈ. ໂຕສັງເກດເຫັນຫຍັງບໍ່ຜິດປົກກະຕິເອົາ? ໄອ້ຜູ້ຍິງອັນນີ້ ຜ້າສິ້ນນັ້ນແຫຼະ ເຮົາຄິດວ່າຄົນລາວ ເໝືອນຂະໜາດສິ້ນຄົນລາວໃສ່. ກະສິ້ນລາວເນາະ ກະສິ້ນລາວ. ເອົາ ບໍ່ແມ່ນສິ້ນເຂົາບໍ່ນີ້? ບໍ່ແມ່ນໃດ. ເອົາ ປົກກະຕິຄົນຂະເໝນເຂົາວ່າ ຂະເໝນກໍມີສິ້ນຄືກັນ ແຕ່ເອກະລັກມັນຕ່າງກັນ. ນັ້ນແຫຼະ ເຂົາຈະອະນຸລັກເລື່ອງ ເຂົາຮຽກວ່າສິ່ງຕ່າງໆຂອງວັດທະນະທຳໃນຊາດນະ. ຄືໃສ່ຂອງຊາດອື່ນ ຄືຂະເໝນນີ້ພະຍາຍາມເຄມຜ້າໄໝລາວນະ. ໂອ້ ຕອນນີ້ໃດ ຄືພະຍາຍາມເຄມນະ. ນີ້ ຄືເຄມຂອງໄທບໍ່ພໍ ມາເຄມຂອງລາວບໍ່ນີ້? ແມ່ນ ຄືມັນ ໂອ້ ເອກະລັກມັນແຕກຕ່າງກັນນະທຸກຄົນ. ຄືຜ້າໄໝລາວກັບຜ້າໄໝໄທນີ້ ຄືມັນແຕກຕ່າງກັນເລີຍນະເພື່ອນ. ແມ່ນໆ ຂະເໝນກັນກໍມັນແຕກຕ່າງກັນ ມັນຂອງໃຜຂອງມັນຢູ່ແລ້ວ. ແມ່ນ ແຕ່ວ່າມີຄືກັນ ມີຄືກັນ ມີຄືກັນ. ແຕ່ວ່າຜູ້ຍິງຄົນນີ້ຫັ້ນໃສ່ຜ້າຖົງລາວ ຜ້າສິ້ນລາວ. ມາໃສ່ ການໃສ່ກໍຄືກັນເລີຍ ຄືກັນເລີຍ ໃສ່ວ່າແບບຕີນສິ້ນຊິລົງ. ແມ່ນໆ ຮູບຊົງອັນດຽວກັນເລີຍ. ແຕ່ຜູ້ອັນຂຽນໃນຄອມເມັນ ຄົນໄທເພິ່ນຍັງຮູ້ຈັກວ່າ ພູມໃຈໄດ້ໄງ ເອົາຜ້າສິ້ນເຂົາໄປໃສ່. ອໍ ຜ້າສິ້ນລາວ. ເນຍ ຄົນໄທເຂົາຍັງຮູ້ເນາະ ຄົນໄທເຂົາຍັງຮູ້. ຄືປົກກະຕິເຮົາເຫັນແຕ່ເຂົາເຄມຂອງໄທ ເພາະຫຍັງ? ຕອນແລກເຮົາບໍ່ແປກໃຈທີ່ເຄມໄທ ບໍ່ແປກຕົງທີ່ວ່າຂອງໄທມັນດັງເດ້ເພື່ອນ. ຂອງໄທມັນດັງ ແລ້ວກໍຖ້າເຮົາເຄມຂອງໄທປຸບນີ້ ຄົນເຫັນ ຄົນກໍຊິຮູ້ເດ້ ແມ່ນບໍ່? ກໍຊິຈັບຈ້ອງ ແຕ່ບໍ່ຄິດວ່າຂອງລາວເຂົາກໍຊິເຄມ ເພາະຂອງລາວເຮົາກໍບໍ່ໄດ້ວ່າຊິມີຊື່ສຽງຫຍັງມາກມາຍ ແຕ່ມັນກໍເປັນເອກະລັກຂອງລາວແຫຼະ. ແມ່ນ ເປັນຄວາມພູມໃຈຂອງລາວ. ແມ່ນໆໆ ມັນຊິແຕກຕ່າງກັນຢູ່ກັບຂອງລາວຂອງໄທ ມັນກໍຊິແຕກຕ່າງກັນຢູ່. ຖ້າເຫັນແບບຜູ້ຍິງໃສ່ນະ ເຮົາຍ່າງຜ່ານເຮົາກໍຮູ້ຈັກໂລດວ່າ ອັນນີ້ຄືຊົງລາວ ນີ້ຄືຊົງໄທ. ແມ່ນໆ ມັນແຕກຕ່າງກັນນະ. ແມ່ນ ຄືຊົງໄທກໍອາດຊິວ່າ ເຂົາຮ້ອງວ່າຕີນສິ້ນບໍ່ເພື່ອນ ຕີນສິ້ນມັນອາດຊິສູງ ຕີນສິ້ນ ຂອງລາວເຮົາກໍຊິອາດຕ່ຳໆລົງໜ້ອຍໜຶ່ງ. ແມ່ນ ມັນແຕກຕ່າງກັນເດ້ທຸກຄົນ ຜ້າສິ້ນລາວ ຊາຍຜ້າຖົງຂອງໄທກໍ ແມ່ນ ຕົງນີ້ ນັບແຕ່ເສື້ອເນາະ ຄືນັບແຕ່ເສື້ອ ນັບແຕ່ເສື້ອໄໝນີ້ຄືນາຍົກອຸ້ງອິງໃສ່ນະເນາະ ຄືຂອງໄທນະ ຄືຂອງໄທນະ ມັນຊິແຕກຕ່າງກັບຂອງບ້ານເຮົາ. ແຕ່ຄືຂະເໝນພະຍາຍາມຊິເຄມຂອງເຮົານະ ພະຍາຍາມຊິເຄມຜ້າໄໝບ້ານເຮົານະ. ຄືແບບວ່າຍິ່ງໆຊ່ວງນີ້ເນາະ ຂະເໝນກະໃຊ້ຊ່ວງເວລາຂອງການທີ່ມີບັນຫາກັບໄທ ການທີ່ມີບັນຫາກັນນີ້ ຄົນຊາວໂລກກໍຈັບຈ້ອງເພື່ອນ. ແມ່ນໆໆ ແນ່ນອນແຫຼະ ມັນກໍຊິອອກຂ່າວນູ້ນນັ້ນນີ້ ຄົນກໍຊິເຫັນ ຄົນກໍຊິຮູ້ຈັກຂະເໝນຈາກການສູ້ຮົບກັນນີ້ນະ ບໍ່ໄດ້ຮູ້ຈາກໄອ້ການສ້າງຄຸນງາມຄວາມດີ ຫຼືວ່າຊື່ສຽງຫຍັງນະ. ແມ່ນໆໆ ເພາະສະນັ້ນກໍອາດຈະໃຊ້ເວທີຕົງນີ້ ເພື່ອທີ່ຈະເຄມສິ່ງເຫຼົ່ານີ້ເປັນຂອງເຂົານະ. ຄືມັນກໍບໍ່ແຟແຫຼະເນາະ ມັນກໍບໍ່ແຟ. ບ່າວຕົ້ນຢາກໃຫ້ຜູ້ຫຼັກຜູ້ໃຫຍ່ຢູ່ໃນບ້ານເຮົານີ້ ຄືຈົດລິຂະສິດເລີຍເນາະ ລິຂະສິດແບບວ່າ ໄທກໍຈົດໄດ້ ລາວກໍຈົດໄດ້ ແຕ່ວ່າເອກະລັກຂອງໃຜຂອງມັນ. ຈົດກໍແນວຄົນໄທຈົດ ໄທນີ້ມີໝົດເລີຍ ລິຂະສິດໝົດເລີຍ. ມັນກໍຍັງເຄມ. ອໍ ມັນກໍບອກວ່າ ເນຍ ມັນມີຢູ່ໃນໄອ້ປາສາດນະຄອນວັດບໍ່ຫຍັງນະ. ອໍ ໃນປາສາດຫີນນະ ຮູບນີ້ມັນມີຢູ່ຂອງຂະເໝນ ເອກະລັກຂອງຂະເໝນ ນີ້ຂອງຂະເໝນ. ຄັນເວົ້າແບບນັ້ນ ຄືບໍ່ໄປເອົາວັດກຸຈະປາສັກອະ? ມັນກໍເວົ້າກັນນັ້ນນະ. ຮະ? ຕົວມັນເວົ້ານະ ຕົວວັດພຸດທະສາສະນະ ມັນວ່າຂອງມັນອີກ ວັດກຸຈະປາສັກອະ. ມັນບອກວ່າ ຄືເກີດຈາກວັດທະນະທຳຂອງຂະເໝນຂອງຂອມ ຄືວ່າຕົງນັ້ນນະຕົກເປັນແຜ່ນດິນຂອງລາວ ແຕ່ວ່ານັ້ນເກີດຈາກວັດທະນະທຳຂອງເຂົາ ເກີດຈາກຂອງຂະເໝນ. ເຂົາເຂົ້າໃຈຕະຫຼອດວ່າຂອມຄືຂະເໝນ. ເຂົາເຫັນເຂົ້າໃຈນັ້ນ ມັນເລີຍ ນັ້ນຄືຂອງຂະເໝນ ມັນບໍ່ແມ່ນວ່າມັນອັນນັ້ນໄດ໋ເພື່ອນ. ແລະມັນເປັນຫຍັງມັນຈະບໍ່ໄປເອົາ ມັນບອກວ່າ ດີທີ່ຄົນລາວມັນຍັງຮູ້ຈັກວ່າມັນມາຈາກໄຫນ ຂອງໃຄ. ຄົນລາວບໍ່ໄດ້ບອກວ່າເປັນຂອງຄົນລາວຫັ້ນນະ. ບໍ່ຮູ້ຄືກັນແຫຼະ ແຕ່ກ່ອນກໍຂອມນີ້ອາດຈະແມ່ນຄົນລາວກໍໄດ້ ແມ່ນບໍ່? ແຕ່ກ່ອນຄືມັນບໍ່ໄດ້ຈຳແຍກວ່າປະເທດນັ້ນປະເທດນີ້ເນາະ. ແນ່ນອນເພື່ອນ ຄືມັນເປັນ ເມື່ອກ່ອນມັນເປັນລາຊະອານາຈັກເນາະນະ. ແມ່ນ ກ່ອນລາຊະອານາຈັກອີກ ມັນຊິເປັນເຂດເປັນແຄວ້ນ ແລ້ວບັດເປັນນັ້ນນັ້ນນີ້ເນາະ. ຢ່າງເຊັ່ນວ່າສະໄໝນັ້ນມີເຈົ້າຟ້ານັ້ນເຈົ້າຟ້ານີ້ແມ່ນບໍ່? ປະເທດລາວເຮົາກໍມີກີ່ເຈົ້າຟ້າລະ ໃນການປົກຄອງເມືອງ ບໍ່ໄດ້ປົກຄອງແບບເປັນປະເທດແບບນີ້ນະ. ເພາະສະນັ້ນ ຕອນນັ້ນແມ້ກະທັ່ງປາສາດຕ່າງໆ ທີ່ຖືກວ່າຄົນໂບລານເຮັດຂຶ້ນມານີ້ ອາດຈະບໍ່ໄດ້ເຮັດໃຫ້ຂະເໝນນະ ຫຼືບໍ່ໄດ້ເຮັດໃຫ້ໃຜ. ສະໄໝນັ້ນເຂົາອາດຈະປົກຄອງເປັນຂົງເຂດແບບນັ້ນ. ແມ່ນໆໆ ຄືເຂົາເຮັດຂຶ້ນມາເພື່ອຢູ່ອາໄສເນາະ. ແມ່ນ ຢູ່ອາໄສ. ເພາະສະນັ້ນແລ້ວ ພໍມັນປາກົດແບບນີ້ ວັນໜຶ່ງການແບ່ງເຂດແດນທີ່ມັນຊັດເຈນແລ້ວ ຄຸນຍັງຂີ້ຕົວະເປັນຂອງຄຸນຢູ່ ມັນບໍ່ຖືກແລ້ວເພື່ອນເນາະ. ສຸດທ້າຍແລ້ວໃຜເກີດທັນຕົງຈຸດນັ້ນ? ບໍ່ມີ ບໍ່ມີໃຜເກີດທັນ. ຄືຍົກຕົວຢ່າງນະຄອນພະນົມເນາະ ທາດພະນົມນີ້ນະ ທາດພະນົມກໍຄືຄົນທາງຝັ່ງແມ່ນ້ຳໂຂງຝັ່ງນັ້ນກໍເຄີຍມາເຮັດເນາະ ແຕ່ວ່າຄົນລາວກໍບໍ່ເຄີຍບອກວ່າເປັນຂອງລາວເນາະ ແຕ່ວ່າເຄີຍມາເຮັດ. ແມ່ນ ກໍຄືດ້ວຍຍຸກສະໄໝມັນ ແມ່ນ ມັນສະໄໝນັ້ນມັນເປັນປະເທດ ຄັນຊິເອົາປະຫວັດສາດແນ່ນອນເລີຍເພື່ອນ ປະຫວັດສາດຍິ່ງຍ້ອນໄປໄກເທົ່າໃດ ເຮົາຍິ່ງແບບມຶນງົງ. ແມ່ນ ມັນບໍ່ມີນາຈາລຶກເນາະ. ແມ່ນ ເພາະສະນັ້ນ ປັດຈຸບັນເປັນສິ່ງທີ່ສຳຄັນທີ່ສຸດ. ເຂົາບອກວ່າຄົນຂະເໝນເນີ້ຍ ເຂົາຈະມີບັນຫາກັບເລື່ອງການໄມ່ຍອມຮັບປັດຈຸບັນ ເພາະເຂົາຄິດວ່າເຂົາຍິ່ງໃຫຍ່ໃນອະດີດເພື່ອນ. ມັນເລີຍກາຍເປັນວ່າ ເຫັນບໍ່ ອັນນີ້ກໍຄືເຂົາພະຍາຍາມເຄມທຸກຄົນ ເຂົາບໍ່ຢາກຄິດເອງນະ ເຄມມັນຄືສິ່ງທີ່ ງ່າຍທີ່ສຸດ. ແມ່ນ ງ່າຍທີ່ສຸດ ໂດຍສະເພາະເຄມຂອງໄທ ເຂົາໂປຣໂມດໃຫ້ຮຽບຮ້ອຍໄປແລ້ວ ຄົນທົ່ວໂລກເຫັນມາແລ້ວເພື່ອນ ເຄມແລ້ວ ໂອ້ໂຫ ຄືຢູ່ທີ່ຄົນໜ້າດ້ານຫຼືບໍ່ເທົ່ານັ້ນແຫຼະເພື່ອນ ການເຄມຫັ້ນນະ. ນັ້ນແຫຼະເນາະ ຄືແບບວ່າປາສາດຕາເມືອງທົງ ປາສາດຕາຄວາຍອີ່ຫຍັງກໍແບບວ່າ ຄືອ້າງວ່າມີວັດທະນະທຳຂອງຂະເໝນ. ກໍຢ່າງທີ່ບອກເພື່ອນ ວ່າຍຸກພະເຈົ້າວໍລະມັນ ທີ່ແລກເພິ່ນກໍສ້າງໄວ້ແລ້ວ ແຖວມີປາສາດ ປະເທດໄທມີຈັກປາສາດຕົວະ ຄັນຊິເວົ້າຊັ້ນກໍຫັ້ນນະ ປາສາດຫີນພິມມາຍ ໄປຢູ່ໂຄລາດພີ້ເພື່ອນ ຢູ່ໄອ້ສະແກ້ວກໍມີປາສາດ ຢູ່ບຸລີຣຳກໍມີ ຢູ່ໄອ້ສຸລິນກໍມີ ຄືມີໝົດແຫຼະ ກໍເພິ່ນສ້າງໄວ້ແຕ່ຍຸກໂບລານ. ຢູ່ລົບບຸລີແມ່ນບໍ່? ມີອີກ ຢູ່ລົບບຸລີນະເນາະ ຄືບໍ່ວ່າຂອງຂະເໝນເນາະ. ມັນວ່າໃຫ້ໝົດນັ້ນແຫຼະ ມັນວ່າບໍ່ໄດ້ ມັນເກີນເຫດໄປນະ. ອັນນັ້ນມັນຢູ່ໃກ້ ມັນຢາກໂລບເອົາເພື່ອນ ເຂົ້າໃຈບໍ່? ມັນຢາກໂລບເອົາ ຄືມັນມີແຕ່ວ່າຢາກເຄມຂອງຄົນອື່ນເນາະ ນັບແຕ່ຜ້າສິ້ນອີ່ຫຍັງ ເພງກໍກັອບຂອງຄົນອື່ນໝົດ ທຸກສິ່ງທຸກຢ່າງ ທຸກສິ່ງທຸກຢ່າງ. ມາມ່າກໍເລີ່ມກັອບແລ້ວບັດນີ້ ມາມ່າເລີ່ມກັອບຂອງໄທແລ້ວ ຖ້າແບບວ່າປະເທດໄທເພິ່ນຫ້າມສົ່ງສິນຄ້າເຂົ້າໄປນີ້ ຄືວ່າກັອບຂອງໄທແລ້ວ ມາມົງມາມ່າອີ່ຫຍັງ ເຂົາກັອບທຸກຢ່າງເພື່ອນ ເພາະວ່າລົດຊາດເນີ້ຍ ເຂົາຈະເອົາກັອບຂອງໄທ ເຂົາຈະບໍ່ກັອບຂອງຊາດອື່ນນະ ເພາະຂອງໄທນີ້ຄືເປັນລົດຊາດທີ່ເຂົາມັກ ເຂົາກິນ ເຂົາແຊບ. ແຕ່ຖາມວ່າມັນຊິໄດ້ເໝືອນ 100% ບໍ່ຮ້ອຍດອກ ແຕ່ວ່າໃຫ້ມັນໃກ້ຄຽງກັນຢ່າງນີ້ ພໍໄດ້ຮູ້ສຶກວ່າຕົວເອງກິນຂອງໄທນະເພື່ອນ. ນີ້ເຂົາ ປະເທດໄທເຂົາເຮັດຫຍັງມານີ້ ຢ່າງອາຫານນີ້ເຂົາຂຶ້ນຊື່ຢູ່ແລ້ວເພື່ອນ. ແມ່ນ ຂະໜາດມາມ່າລົດຕົ້ມຍຳກຸ້ງ ໂອ້ໂຫ ມັນສຳຜັດໄດ້ເຖິງລົດຕົ້ມຍຳ. ແມ່ນເນາະ ຄືລົດລາບນີ້ ມາມ່າລົດລາບ ມີຫຍັງ ມີຫຍັງຫຼາຍໆຢ່າງເນາະ ເຂົາເຮັດເປະເລີຍອະທຸກຄົນ. ມັນຈະງຶດນະ ເປະເລີຍ. ເພາະສະນັ້ນແຫຼະກໍເນາະ ທຸກຄົນ ຄືແບບວ່າ ເວົ້າເລື່ອງຜູ້ຍິງຄົນນີ້ກໍຄືແບບວ່າ ຖ້າຢາກໄປໂຊແບບນານາຊາດ ຫຼືວ່າທົ່ວໂລກ ຖືທຸງໃຫ້ໂລກເຫັນ ກໍໃສ່ຜ້າສິ້ນຕົວເອງຊະເນາະເພື່ອນເນາະ. ແມ່ນ ໃສ່ຜ້າສິ້ນຂອງຂະເໝນຊະເນາະ. ແມ່ນ ອັນນີ້ຄືບ່າວຕົ້ນເປັນຄົນແບບວ່າບໍ່ໄດ້ຮຽນສູງສົ່ງອີ່ຫຍັງມາກມາຍດອກທຸກຄົນ ບ່າວຕົ້ນແນມເບິ່ງກໍຮູ້ຈັກໂລດ ຜ້າຖົງລາວ ຜ້າສິ້ນລາວ ຄືເຄີຍເຫັນອີ່ແມ່ໃສ່ຕັ້ງແຕ່ວ່າຕົ້ນຍັງນ້ອຍ ເຫັນເຂົາໃສ່ລົງວັດລົງວາ ຄືຜ້າສິ້ນລາວທຸກຄົນ ມັນແຕກຕ່າງກັບຜ້າສິ້ນຂະເໝນເນາະ. ແມ່ນ ກໍຢາກຝາກເຖິງສາວຂະເໝນຄົນນີ້ວ່າ ມັນພູມໃຈໄດ້ຈັ່ງໃດ ໄປເອົາຂອງຄົນອື່ນໄປໃສ່ຫັ້ນນະ ຈັກໜ້ອຍຄົນຕ່າງປະເທດ ແລ້ວຄົນທົ່ວໂລກເຂົາຊິເຂົ້າໃຈຜິດວ່າ ນີ້ຜ້າຖົງເປັນຂອງຂະເໝນ ທີ່ຈິງແລ້ວມັນເປັນຂອງລາວທຸກຄົນ. ແມ່ນ ເນາະ ຂອງຂະເໝນກໍຊິອີກແບບໜຶ່ງນະ ລວດລາຍຂະເໝນ. ຖ້າທຸກຄົນກໍຢາກເຂົ້າໄປເບິ່ງກໍເສີດເບິ່ງໃນຊຸດນາງງາມຂອງຂະເໝນເນາະເພື່ອນ. ແມ່ນໆໆ ມັນຊິຕ່າງກັນ ຜ້າໄໝລາວກັບຜ້າໄໝຂະເໝນ. ໃຊ່ ໂອເຄເນາະທຸກຄົນ ສຳລັບຄລິບນີ້ກໍພວກເຮົາສອງຄົນກໍຈະອອກມາເວົ້າຕຳໜິສາວຂະເໝນແຕ່ພຽງເທົ່ານີ້ເນາະ. ທຸງຊາດຂະເໝນເອົາໄປເລີຍທຸງຊາດເນາະ ແຕ່ວ່າຜ້າຖົງນັ້ນສົ່ງຄືນລາວຊະ ເປັນຂອງຄົນລາວ ໃຫ້ນາງງາມລາວໄປໃສ່. ໂອເຄຄັບຜົມ ສະຫວັດດີຄັບ. ສະຫວັດດີຄັບ ສະຫວັດດີຄັບຜົມ.